ະບາຍດີເຈົ້າທ່ານຜູ້ຊົມ, ຕອນນີ້ແອດມິນຈະພາທ່ານຜູ້ຊົມໄປເລາະເບິ່ງໂຄງການທີ່ເກີດຂຶ້ນຢູ່ແຖວເຂດດົງນາໂຊກ ແຖວອ້ອມຮອບບໍລິເວນສັງຈອກສັງຈຽງ ເບິ່ງໂຄງການກໍ່ສ້າງຕຶກອາຄານ. ສ່ວນໃຫຍ່ກໍຊິແມ່ນເປັນນັກລົງທຶນຈາກ ສປ ຈີນ ເຂົາແຫຼະ ເຂົາເຈົ້າມາລົງທຶນເນາະ. ສຳລັບເລື່ອງທ່ານຜູ້ຊົມທ່ານໃດທີ່ມັກເວົ້າວ່າ ເອີຍ ຫຍັງກໍເປັນຂອງຈີນ ຂອງຈີນນັ້ນ ກໍແລ້ວແຕ່ມຸມມອງຂອງໃຜຂອງມັນເນາະ, ກໍຂອງເຂົາອີ່ຫຼີ ເຂົາມາລົງທຶນຢູ່ນີ້. ຕ່າງແຕ່ວ່າມຸມມອງຂອງແອດມິນກໍຄື ເປັນຜູ້ທີ່ພາທ່ານຜູ້ຊົມເລາະອັບເດດເບິ່ງກ່ຽວກັບໂຄງການກໍ່ສ້າງ ການສ້າງສາພັດທະນາຕ່າງໆທີ່ເກີດຂຶ້ນຢູ່ບ້ານເຮົາ. ສ່ວນວ່າທ່ານຜູ້ຊົມທ່ານໃດຈະຄິດພິຈາລະນາເປັນແບບວ່າ ຮູບແບບການເມືອງ ວ່າຈີນຈະເປັນແບບນັ້ນແບບນີ້ນະ ກໍແລ້ວແຕ່ສ່ວນບຸກຄົນເດີ. ແອດມິນຂໍເວົ້າອີກເທື່ອໜຶ່ງກໍຄື ໜ້າທີ່ຂອງແອດມິນຄືພາທ່ານຜູ້ຊົມໄປເລາະເບິ່ງໂຄງການຕ່າງໆເດີເຈົ້າ. ດຽວເຮົາໄປເບິ່ງນຳກັນເດີເຈົ້າ. ນີ້ເປັນໂຮງແຮມຕິ ໜ້າຈະແມ່ນສູງປານນີ້ ເຮັດຂຶ້ນມາໃໝ່. ຍັງມີຫຼາຍບ່ອນເນາະ, ບາງເທື່ອເຮົາຈະອອກໄປທາງອັນນັ້ນກ່ອນຊະ, ເຮົາຈະອອກໄປທາງເຂດອັນ ອີຫຍັງເກາະ ເຂດຊິໄປຂີ່ລົດສາຍເໜືອຫັ້ນນະເນາະ. ສ່ວນວ່າຂໍ້ມູນນີ້ແມ່ນເບິ່ງຕາມ ເຫັນຫຍັງກໍເວົ້າໄປຕາມນັ້ນເດີເຈົ້າ. ອາດຈະມີເສີມເລັກໆນ້ອຍໆໃສ່ຕື່ມແດ່ ກໍຊິພໍເຂົ້າໃຈຕື່ມໃສ່ກັນຫັ້ນນະເຈົ້າ. ເພາະວ່າຈຸດຂອບເຂດນີ້ ໝາຍຄວາມວ່າມັນໃກ້ລັດສະໝີປະມານ 1 ຫາ 2 ກິໂລແມັດ ແມ່ນເປັນຊັງຈຽງ. ຊັງຈຽງນີ້ກໍຄືທ່ານຜູ້ຊົມຮູ້ດີນຳກັນວ່າເປັນຈຸດເຂດຍ່ານເສດຖະກິດໃໝ່ຂອງນະຄອນຫຼວງວຽງຈັນ. ຄັນເວົ້າເລື່ອງໃນຍ່ານເຂດເສດຖະກິດ ມັນກໍເວົ້າເລື່ອງການທີ່ມີຜູ້ຄົນຢູ່ຢ່າງໜາແໜ້ນເຂົ້າມາເພື່ອການຄ້າການຂາຍ, ແຕ່ວ່າເປັນບ່ອນ ບາງຄົນກໍເອີ້ນວ່າເປັນໄຊນາທາວ ກໍແລ້ວແຕ່ມຸມມອງຂອງແຕ່ລະຄົນຈະເອີ້ນ. ມັນບໍ່ແປກດອກ ເພາະວ່າຄົນຈີນເຂົາເຈົ້າຢູ່ຫຼາຍເນາະເຈົ້າ. ສິ່ງທີ່ສຳຄັນວ່າເຮົາຈະຄຸມຈັ່ງໃດ ເພື່ອບໍ່ໃຫ້ມັນມີລັກສະນະແບບວ່າຄືກັນກັບເປັນແກັງເປັນອີ່ຫຍັງ ເຮັດຜິດຕ້ອງ ແມ່ນໃຜເຮັດຜິດກົດໝາຍ ກໍຕ້ອງໄດ້ດຳເນີນຕາມຂັ້ນຕອນກົດໝາຍ. ແມ່ນໃຜມາຖືກ ເຮົາກໍຕ້ອງໄດ້ສົ່ງເສີມການຄ້າການຂາຍ. ມັນຕ່າງຝ່າຍມັນຕ່າງໄດ້ຜົນປະໂຫຍດເດ້ເນາະ, ເພາະວ່າເຂົາມາຕັ້ງຢູ່ບ້ານເຮົາ ແນ່ນອນແຫຼະ ມັນກໍຕ້ອງໄດ້ເວົ້າເລື່ອງການຈ່າຍນັ້ນຈ່າຍນີ້, ມີແຕ່ວ່າເຮົາຊິເກັບໄດ້ໜ້ອຍໄດ້ຫຼາຍພຽງໃດເທົ່ານັ້ນແຫຼະ. ນີ້ແມ່ນເບິດເດີເຈົ້າ, ນີ້ເຂົ້າມານີ້ແມ່ນຈຸດຂອບເຂດນີ້ ລັດສະໝີນີ້ຖືວ່າທາງຈີນເຂົ້າມາກໍ່ສ້າງຫຼາຍ. ເຮົາເບິ່ງໄປນຳກັນຈັ່ງຊີ້ແຫຼະເນາະເຈົ້າ. ພໍດີມື້ນີ້ແອດມິນກໍພໍມີເວລາໃຫ້ທ່ານຜູ້ຊົມໄດ້ເບິ່ງກ່ຽວກັບໂຄງການກໍ່ສ້າງຕ່າງໆ ເພາະວ່າກໍຢາກມາທາງນີ້ດົນເຕີບແລ້ວແຫຼະ ແຕ່ວ່າຍັງຄາວຽກ. ແຕ່ວ່າມາເທື່ອນີ້ເຮົາກໍຈະໃຫ້ທ່ານຜູ້ຊົມໄດ້ເບິ່ງນຳກັນ ເພາະວ່າມີຜູ້ຄົນນີ້ຫຼາຍຄົນຢາກໃຫ້ມາຣີວິວເບິ່ງ ໂດຍສະເພາະມີອັນນ້ອງ ຫຼືວ່າ FC ນະ ເພິ່ນຕິດຕາມຢູ່ຊ່ອງຫັ້ນ ເພິ່ນພະຍາຍາມສົ່ງມາໃຫ້ເຫັນວ່າ ມີໂຄງການເກີດຂຶ້ນເດີ. ອັນນີ້ກໍພໍເຂົ້າໃຈຢູ່ເຈົ້າ ແຕ່ວ່າເຮົາບໍ່ທັນມີເວລາມາ. ສະນັ້ນມື້ນີ້ຂໍເອົາເວລານີ້ເນາະ ເອົາເຮັດຕາມຄຳຂໍນະເຈົ້າ. ດຽວເຮົາຈະໄປທາງອັນນັ້ນກ່ອນຊະ. ເຮົາຈະໄປທາງອັນຂີ່ລົດສາຍເໜືອ ເພາະວ່າຊ່ວງໜຶ່ງວ່າເຂົາເຈົ້າແບບວ່າ ອີຫຍັງກໍ ອັນເຮັດເສັ້ນທາງຫັ້ນເຮັດແລ້ວລະບໍ່ເນາະ. ຄັນບໍ່ແລ້ວ ຄັນມັນຍັງຫຍຸ້ງຍາກເກະກະ ເຮົາກໍຈະກັບມາຄືນເນາະ ຈະກັບອອກຄືນ. ນີ້ເບິ່ງຊື່ນີ້ເຮົາກໍພໍເຂົ້າໃຈແລ້ວເຈົ້າວ່າເປັນອັນຂອງໃຜເນາະ ໂຮງແຮມເຈົ້າຂອງນີ້ ໂຮງແຮມຫູໜານ ນີ້ກໍແມ່ນຈີນນີ້ນະ ໂຮງແຮມຫູໜານ. ຕໍ່ໄປກຳລັງສ້າງກໍໜ້າຈະແມ່ນອີກເນາະ. ອັນນັ້ນ ບາງຄົນນີ້ກໍບໍ່ເຂົ້າໃຈເດີວ່າ ເວລາເພິ່ນກໍ່ສ້າງຫັ້ນນະ ເພິ່ນມັກໃສ່ກ່ຽວກັບເລື່ອງອັນນັ້ນນະເຈົ້າ ເລື່ອງຕົວໜັງສືຈີນໃຫຍ່ໆຫັ້ນນະ. ແຕ່ສັງເກດເບິ່ງແມ້ ບ່ອນໃດທີ່ວ່າເປັນປ້າຍສີຟ້າ ຈະມີຕົວພາສາລາວນຳເດີ ຢູ່ເທິງໆຫັ້ນນະ ຈະມີພາສາລາວ ແລ້ວຕົວພາສາຈີນຈະໃຫຍ່ກວ່າພາສາລາວແນ່ນອນ. ຕ່າງແຕ່ວ່າຍ່ານໜ້ອຍ ພາສາລາວຫັ້ນກໍຢູ່ເທິງ ເພາະວ່າບາງເທື່ອນີ້ພາສາລາວນີ້ ການຈະຂຽນອອກມາໃຫ້ມັນສຸດໃຈຄວາມນີ້ມັນຍາວເນາະເຈົ້າ. ເພາະວ່າເຮົາມີພະຍັນຊະນະ ສະຫຼະ ປະກອບເຂົ້າກັນຫຼາຍ ກໍເດ້ ມັນຈະເຮັດໃຫ້ບ່ອນປ້າຍຫັ້ນນະ ມັນເປັນລັກສະນະແບບວ່າເປັນຕົວຮູບຕົວນ້ອຍກວ່າຊິໄດ້ສົມບູນ. ແຕ່ພາສາຈີນເຂົາເຈົ້າມັນເປັນລັກສະນະແບບຕົວໜຶ່ງ ມັນກໍມີຄວາມໝາຍຫຼາຍຫັ້ນນະ. ສະນັ້ນ ອັນນີ້ກໍເປັນອີກຈຸດໜຶ່ງ ແລະ ສິ່ງທີ່ສຳຄັນເປັນຫຍັງຄືຈີນຄືຂຽນຕົວໜັງສືໃສ່ຫຼາຍ? ສຳລັບຮູບແບບການກໍ່ສ້າງຂອງຈີນຂອງເຂົາເຈົ້ານີ້ ເວລາທີ່ເຂົາເຈົ້າຈະກໍ່ສ້າງ ຈະເຮັດອະໄລໜຶ່ງທີ່ເປັນໂຄງການໃຫຍ່ໆນີ້ ເຂົາເຈົ້າຈະມັກຂຽນໃນລັກສະນະຄ້າຍໆ ຄືແບບຄຳທີ່ປຸກໃຈຄົນໃນການເຮັດວຽກເຮັດງານຫຍັງປະມານນັ້ນນະ. ນີ້ຄືເປັນສະໄຕແບບນີ້. ເປັນຫຍັງແອດມິນຈຶ່ງຮູ້? ເພາະວ່າແອດມິນຖາມຄົນຈີນຮຽບຮ້ອຍເນາະ. ຄົນຈີນຜູ້ທີ່ເຂົາເຈົ້າເວົ້າພາສາລາວ ເຂົາຮຽນພາສາລາວ ເຂົາເຈົ້າມາຮຽນພາສາລາວກໍຫຼາຍ ກໍໄດ້ຖາມແຫຼະເດີ. ເອົາ ແອດມິນຈະໄປທາງເບື້ອງ ວາ ອອກໄປທາງຄິວລົດເນາະ. ສ່ວນເຂົ້າມາທາງນີ້ແມ່ນຈະອອກໄປຖະໜົນເສັ້ນທາງອັນນັ້ນ ເຮົາຈັ່ງມາຄືນເນາະ ເຮົາຈັ່ງກັບຄືນ. ແຕ່ວ່າກໍເບິ່ງຕາມຕົວຈິງວ່າເຮົາຈະອອກທາງໃດກ່ອນ ເພາະວ່າຢູ່ນີ້ນີ້ ເພາະວ່າເຮົາເຫັນການກໍ່ສ້າງ ກໍເລີຍຈະພາໃຫ້ເບິ່ງຫຼາຍໆບ່ອນເລີຍຊະ ກະເທື່ອເຮົາໄດ້ມາແລ້ວ ອາດຈະໃຊ້ເວລາດົນນານ ກໍຫວັງຢ່າງຍິ່ງວ່າທ່ານຜູ້ຊົມຜູ້ທີ່ມັກຮັກໃນການກໍ່ສ້າງ ຫຼືວ່າສ້າງສາພັດທະນານີ້ ກໍຄົງຈະດີໃຈເນາະ. ກໍຝາກເປັນກຳລັງໃຈໃຫ້ກັນແລະກັນແດ່ເດີເຈົ້າ. ແອດມິນເອງກໍໄດ້ມາເຮັດຕາມຄຳຂໍແລ້ວ. ສຳລັບທ່ານໃດທີ່ແບບວ່າຢາກ ຕ້ອງເວົ້າແບບນີ້ເນາະ ເພາະວ່າຫຼາຍຊ່ອງເຂົາກໍເຮັດເພື່ອຄວາມຢູ່ລອດຂອງຊ່ອງ. ຖ້າທ່ານໃດທີ່ແບບວ່າຢາກສະໜັບສະໜູນຊ່ອງຂອງກິນໜ້ອຍ Channel ທ່ານສາມາດສະໜັບສະໜູນໄດ້ເນາະ. ແອດມິນຈະປະກ່ຽວກັບເລື່ອງ QR code ມີທັງເງິນກີບ ແລະ ເງິນໂດລາ ແບບນີ້ ເຮັດແບບນີ້ບໍ່ໜ້າກຽດເຈົ້າ ແລ້ວກໍບໍ່ຜິດກົດໝາຍເນາະ. ເຮົາບໍ່ໄດ້ໄປຕົວະໄປຕົ້ມວ່າຕ້ອງເຮັດຈັ່ງຊັ້ນຊີ້ ເຮົາບໍ່ ອັນນີ້ເພື່ອເປັນກຳລັງໃຈ ເພື່ອເປັນແຮງໃຈ. ຄົນຕ່າງປະເທດເຂົາແທ້ໆ ເຂົາກໍຍັງເຮັດອັນນັ້ນນະ. ສ່ວນແອດມິນເອງກໍຕ້ອງການຢາກເຮັດຄືກັນ ເພາະວ່າລາຍໄດ້ມັນກໍບໍ່ແມ່ນຊິສູງ. ບັດນີ້ການໄປການມາຂອງເຮົາຄືຈັ່ງຊີ້ ມັນລັກສະນະແບບວ່າມັນກໍໄດ້ມີການໃຊ້ຈ່າຍ. ສະນັ້ນກໍຫວັງຍິ່ງວ່າທ່ານຜູ້ຊົມຄົງຈະເຂົ້າໃຈດ້ວຍເນາະ. ສຳລັບທ່ານໃດທີ່ວ່າຢາກດຣາມາບໍ່ເຂົ້າໃຈ ກໍຂໍຄວາມກະລຸນານຳເນາະ. ມັນເປັນ ຄິດຊະວ່າມັນເປັນວຽກຂອງແອດມິນຈັ່ງຊີ້ເນາະ. ຄັນວ່າບໍ່ມັກອີ່ຫຍັງຕ່າງໆ ກໍຈຳເປັນຫັ້ນນະເຈົ້າ ຈຳເປັນ. ໂອເຄ ມື້ນີ້ເຮົາກໍມານີ້ເນາະ ມາຮອດແຖວເຂດນີ້ນີ້ ຍອມຮັບວ່າແອດມິນບໍ່ຮູ້ບ້ານເນາະ. ໂອ້ ປາກທາງ ປາກທາງ ໂອ້ຍ ຕາຍ ເຂດນີ້ປາກທາງ ເພງສາວປາກທາງ ລໍວັນອ້າຍນັ້ນຄືນມາ ແມ່ນບໍ່ເນາະແບບນີ້? ແຕ່ເຊົ້າ ແຕ່ເຊົ້າສ້າງບັນຍາກາດ. ໂອ້ ນີ້ສ້າງເດີ ແອດມິນແທ້ກໍຊິບໍ່ລົງເປັນແບບເອົາແຕ່ລະຈຸດລະບ່ອນ ມັນຊິດົນຊິນານຫຼາຍເຈົ້າ ໃຫ້ຂີ່ເບິ່ງຈັ່ງຊີ້ ພໍໃຫ້ຮູ້ວ່າຢູ່ເຂດໃດມັນມີການກໍ່ສ້າງຫຼາຍແດ່. ນີ້ນະ ນີ້ຈຸດປາກທາງ ປາດໂທ້ ມາແລ້ວ ມາແລ້ວ ໂຄງການໃຫຍ່ອີກເດ້ນີ້ ນີ້ ມາແລ້ວ. ໂອ້ ດຽວເຮົາກັບຄືນ ເຮົາກໍຈະໄດ້ເຫັນເນາະ ເຂດປາກທາງຍັງບໍ່ສຸດ. ເຮົາຊິຟ້າວແດ່ໜ້ອຍໜຶ່ງ ເພາະວ່າຫຍັງ? ເພາະວ່າຢາກໃຫ້ທ່ານຜູ້ຊົມໄດ້ເຫັນຫຼາຍບ່ອນເນາະ. ຄັນຊິລົງຄອຍຖ່າຍເອົາເທື່ອລະຕຶກນີ້ ຮັບຮອງວ່າຫຼາຍນາທີ ແລ້ວກະເຮົາກໍຈະເປືອງເວລາ ບໍ່ໄດ້ເຫັນຫຼາຍບ່ອນ. ອັນນ່າ ທີ່ວ່າໃຫ້ເຫັນນີ້ກໍພຽງແຕ່ເປັນລັກສະນະແບບວ່າໃຫ້ທ່ານຜູ້ຊົມໄດ້ຮູ້ວ່າ ມີການກໍ່ສ້າງແບບຈັ່ງຊີ້ຢູ່ຈຸດເຂດໃດ ຂອງນະຄອນຫຼວງວຽງຈັນຊື່ໆເນາະ. ເພື່ອວ່າໃຫ້ເປັນການເຂົ້າໃຈວ່າຊັ້ນຊະ ວ່າມີການສ້າງສາພັດທະນາກໍ່ສ້າງແບບນີ້ແລ້ວ. ສ່ວນຖະໜົນຫົນທາງກໍພໍໄປພໍມາເຈົ້າທ່ານຜູ້ຊົມ ເສັ້ນນີ້ກໍຖືວ່າດີ. ແຕ່ກ່ອນມັນກໍລາບລື່ນດີຫັ້ນແຫຼະ ບັດເລີ່ມແຕ່ແບບວ່າມີການບັນທຸກໜັກ ມັນກະຄ່ອຍສຳຫຼວດລົງ. ອັນນີ້ກະຊິແກ້ໄຂຈັ່ງໃດ ອັນນັ້ນກະແມ່ນວຽກຂອງເພິ່ນເນາະ. ນີ້ເບິ່ງແມ່ ມີເບິດນະເຈົ້າ ກໍ່ສ້າງໄປພຸ້ນ ແບບໃໝ່ຫັ້ນນະ. ເປັນຫຍັງຈຶ່ງມາໃຫ້ເບິ່ງຈັ່ງຊີ້? ຢູ່ໃສມັນກະມີ ຕ່າງປະເທດແຮ່ງຫຼາຍ. ກະເລື່ອງຂອງເພິ່ນ ຢູ່ຕ່າງປະເທດ ເຮົາກະດີໃຈນຳເພິ່ນເນາະ. ເພາະວ່າຫຍັງ? ເພາະວ່າເພິ່ນພັດທະນາໄປໄກກວ່າເຮົາແລ້ວ. ແຕ່ວ່ານີ້ບ້ານເຮົາ ເມືອງເຮົາ ເຮົາກະຢາກໃຫ້ຜູ້ຄົນ ຄົນນອກ ຄົນລາວ ຄົນຕ່າງປະເທດທີ່ວ່າຢາກເບິ່ງຫຍັງກ່ຽວກັບເລື່ອງປະເທດລາວນີ້ ກະພໍໄດ້ເບິ່ງໄປວ່າມີສ້າງສາແບບນີ້. ໂອເຄ ອ້າວ ບັດນີ້ເຮົາກໍຈະໄປຕໍ່ອີກໜ້ອຍໜຶ່ງ. ທີ່ຈິງແລ້ວນີ້ ມັນກໍໃນຂອບເຂດຂອງນະຄອນຫຼວງວຽງຈັນແຫຼະ ວ່າມີການປຸກສ້າງກັນເກີດຂຶ້ນຫັ້ນນະ. ມັນມີຫຼາຍຈຸດຫຼາຍບ່ອນແຫຼະ ແຕ່ວ່າແອດມິນຢາກໃຫ້ມາເບິ່ງຢູ່ຈຸດ ຂໍໂທດເຈົ້າ ຢູ່ຈຸດເບື້ອງເຂດນີ້ແຫຼະເນາະ ເພາະວ່າເຮົາບໍ່ອີ່ຫຼີອີ່ຫຼໍ ເຮົາກໍບໍ່ໄດ້ມາໃນທາງນີ້. ເຂດລັດສະໝີ ເຂດນີ້ແມ່ນຄົນຕ່າງປະເທດເຂົາມາຢູ່ຫຼາຍ ໂດຍສະເພາະແມ່ນຈີນ. ເອົາລະ ຄືຊິບໍ່ໄປຕໍ່ລະ ເຂດຕໍ່ໄປນີ້ກໍຈະໄປເປັນດົງນາທອງເນາະເຈົ້າທ່ານຜູ້ຊົມ ເປັນດົງນາທອງ. ດຽວອະນຸຍາດແປັບໜຶ່ງເຈົ້າ. ຫວ່າງກີ້ທີ່ວ່າບໍ່ໄປ ບໍ່ແມ່ນບໍ່ມີການກໍ່ສ້າງ ມີເດີເຈົ້າ. ນອກຈາກຖະໜົນຫົນທາງຄອນກຣີດເຮັດໃໝ່ ເພື່ອໄປຈອດໄປສອດໃສ່ຖະໜົນສີໄຄຫາ ອັນນັ້ນ ຫຍັງເກາະ ລືມຊື່ລະ ສີເກີດໃໝ່ຫັ້ນນະ ມີເນາະ ມີໂຄງການກໍ່ສ້າງຫຼາຍ. ແຕ່ວ່າມື້ນີ້ເປົ້າໝາຍເຮົາຢາກໄດ້ຢູ່ໃນເຂດລັດສະໝີປະມານ 5 ກິໂລແມັດ ມົນທົນຂອງໂຄງການ ຂອງການກໍ່ສ້າງຕຶກອາຄານແບບຈັ່ງຊີ້ແຫຼະ. ນີ້ມີທັງຕຶກສູງ ມີທັງຕຶກຕ່ຳ ກໍວ່າກັນໄປ, ແຕ່ວ່າມັນກໍເປັນສິ່ງທີ່ປຸກສ້າງທີ່ເກີດຂຶ້ນໃໝ່ຢູ່ທີ່ນະຄອນຫຼວງວຽງຈັນ ເປັນໂສມໜ້າໃໝ່. ມື້ໜ້າແອດມິນຈະເອົາມຸມສູງໃຫ້ທ່ານຜູ້ຊົມໄດ້ເບິ່ງໄດ້ເຫັນເນາະເຈົ້າ. ຈັ່ງຊີ້ ເຫັນບໍ່? ອັນນີ້ນະ ການກໍ່ສ້າງ ການສ້າງສາມັນດີເຈົ້າ, ມັນດີກວ່າສົງຄາມ, ມັນດີກວ່າການທຳລາຍ. ສ່ວນວ່າຜົນປະໂຫຍດທີ່ເຮົາຄວນຈະໄດ້ອີ່ຫຍັງຕ່າງໆນີ້ ແອດມິນກໍເຊື່ອວ່າມັນຕ້ອງໄດ້ແຫຼະ. ບໍ່ໄດ້ເພິ່ນກໍບໍ່ຄືຊິບໍ່ໃຫ້ເຮັດດອກເນາະ, ຢູ່ຊື່ໆຊິອັນນັ້ນນະ. ຕ່າງແຕ່ວ່າມັນຊິໄດ້ຮັບຜົນປະໂຫຍດໄດ້ປານໃດ. ເອົາ ອັນນີ້ເຮົາບໍ່ຮູ້ ບໍ່ເວົ້າເລື່ອງໃໝ່ວ່າຊັ້ນ, ມີແຕ່ວ່າໃຫ້ເຂົ້າໃຈວ່ານີ້ຄືວຽກຂອງແອດມິນທີ່ມາຖ່າຍທຳໃຫ້ທ່ານຜູ້ຊົມໄດ້ເຫັນໃນຮູບແບບ ມັນສະໄຕຊ່ອງແອດມິນແບບນີ້ຫັ້ນນະເຈົ້າ. ສະນັ້ນກໍບອກເນາະ ໃຫ້ທ່ານຜູ້ຊົມໄດ້ເຂົ້າໃຈນະ, ຢ້ຳຕະຫຼອດເດ້ນີ້. ເພາະວ່າບາງຄົນເວົ້າກໍບໍ່ມ່ວນ, ແອດມິນເວົ້າບໍ່ມ່ວນຢູ່ແລ້ວ ຍອມຮັບ, ແຕ່ວ່າຜູ້ທີ່ບໍ່ເຂົ້າໃຈຫັ້ນນະ ກໍຢາກໃຫ້ຮູ້ວ່າເຫດຜົນອີ່ຫຍັງຕ້ອງມາເຮັດແບບນີ້ຫັ້ນນະ. ມາອວດມາອ້າງໃຜບໍ່, ເຮົາບໍ່ເຄີຍແບບນັ້ນເນາະເຈົ້າ. ອັນນີ້ມັນເປັນຄອນເທັນ ກໍຊິວ່າໄດ້ ໃນຮູບແບບການພັດທະນາ. ສ່ວນໃຫຍ່ແລ້ວກໍມີແຕ່ບອກໂລດວ່າ ໃນເຂດນີ້ນີ້ແມ່ນຈີນໂດຍສ່ວນໃຫຍ່. ເພິ່ນສ້າງຕຶກນີ້ມັນກໍມີຫຼາຍຮູບແບບເນາະ, ມີຕຶກໂຮງແຮມກໍມີ, ຄອນໂດ ອາພາດເມັນໃຫ້ເຊົ່າກໍມີ, ມັນເປັນຈັ່ງຊີ້ນະ. ໂອ້ ລົດຄັນນີ້. ແຕ່ວ່າບ້ານເຮົານີ້ມັນເສຍຢ່າງໜຶ່ງນະເຈົ້າ, ກໍເຂົ້າໃຈວ່າມັນໃນຮູບແບບຍັງກຳລັງກໍ່ສ້າງກັນຢູ່ເນາະ. ເບິ່ງແມ່ນີ້ ປາດໂທ້ ກໍຖືວ່າໃຫຍ່ເດ້ ປະຊາກອນບ້ານເຮົານີ້ນະເນາະ, ບໍ່ທຳມະດາແລ້ວນີ້ນະ. ອິນເຕີຊິຕີໂຮເທວ ນີ້ ໂດຣາ ພາສາອັງກິດກັບພາສາຈີນ, ພາສາລາວກໍມີຢູ່ດຸ່ມເນາະເຈົ້າ. ພາສາລາວຢູ່ວັນປ້າຍພາບ ແບຣນນິວ. ເອົາ ຕໍ່ໄປບາດນີ້ ເພາະວ່ານະໂຍບາຍຂອງລາວເຮົານີ້ກໍບໍ່ໄດ້ຕ່າງຫຍັງກັບຕ່າງປະເທດດອກ, ເປີດກວ້າງໃນການຮັບເອົານັກລົງທຶນຈາກຕ່າງປະເທດມາລົງທຶນເນາະ. ແອດມິນຂໍອະນຸຍາດອະທິບາຍແບບນີ້ ກໍພໍເຂົ້າໃຈຢູ່ໜ້ອຍໜຶ່ງ ແຕ່ອາດຈະບໍ່ທັນໄດ້ທົ່ວເຖິງ ກໍຕ້ອງຂໍອະໄພດ້ວຍ. ເມື່ອເປີດປະຕູສູ່ນອກ ຮັບຕ້ອນຮັບ ແລະກະປະເທດລາວແມ່ນເປັນປະເທດທີ່ຕິດກັບປະເທດມະຫາອຳນາດຂອງອາຊີເຮົາກໍວ່າໄດ້. ເບີ 2 ຂອງໂລກ, ດຽວນີ້ຈະແມ່ນເບີ 1 ແລ້ວບໍ່ຈັກ ທາງດ້ານເສດຖະກິດນີ້ ບໍ່ແນ່ໃຈເນາະ, ໄປເບິ່ງຂໍ້ມູນເອົາຕື່ມ ສຳລັບທ່ານໃດທີ່ມັກຢາກເຫັນຂໍ້ມູນຫຍັງຕ່າງໆນະ. ສະນັ້ນ ປະຊາກອນຂອງປະເທດເພິ່ນເນາະ ສປ ຈີນ ກໍບໍ່ແມ່ນຫຼາຍກວ່າ 1,400 ລ້ານຄົນແລ້ວບໍ່ດຽວນີ້? 1,400 ລ້ານເດ້ເຈົ້າທ່ານຜູ້ຊົມ. ລາວມີພຽງແຕ່ 7 ລ້ານ ໄດ້ຊະ 8 ລ້ານດຽວນີ້, ແຕ່ອາດຈະຮອດບໍ່ ຫຼືບໍ່ຮອດກໍບໍ່ຮູ້ ປະມານນັ້ນ. ບັດນີ້ມັນມີຊາຍແດນຕິດ, ບັດນີ້ກ່ຽວກັບເສັ້ນທາງສາຍໄໝຂອງ ສປ ຈີນ ທີ່ວ່າເຂົ້າມາຜ່ານ ສປປ ລາວ ບວກກັບທາງພາກລັດຖະບານລາວ ພາກລັດເບິ່ງຢາກໃຫ້ປະເທດລາວນີ້ເປັນປະເທດທີ່ມີທາງອອກສູ່ທະເລ, ເພາະວ່າລາວເຮົາ ປະເທດລາວເປັນປະເທດທີ່ເຕັມໄປດ້ວຍພູສູງ ພູຜາເຫວຊັນ, ມັນບໍ່ເໝາະປານໃດກ່ຽວກັບການກະເສດກະສິກຳ ປະມານນັ້ນນະເຈົ້າທ່ານຜູ້ຊົມ. ມັນຈະເປັນແບບຍາກໜ້ອຍໜຶ່ງ. ທົ່ງພຽງມີພຽງແຕ່ສາມທົ່ງພຽງໃຫຍ່ ຄືທົ່ງພຽງວຽງຈັນ, ສະຫວັນນະເຂດ ແລະ ທົ່ງພຽງຈຳປາສັກ. ກາຍນັ້ນພື້ນທີ່ 70-80 ສ່ວນຮ້ອຍຂອງປະເທດລາວແມ່ນເປັນພູສູງພູພຽງ. ສະນັ້ນປະເທດລາວນີ້ຈຶ່ງມີນ້ຳຫຼາຍ ບໍ່ແປກ ເພາະວ່າຝົນຕົກ ນ້ຳມັນຈະໄຫຼຕາມຈຸດ ຕາມຮ່ອມ ຕາມພູ ຕາມຫຍັງ ຊາມຊິມາເຈີສາຂາໃຫຍ່ ກໍໄດ້ກາຍເປັນແຫຼ່ງໄຟຟ້າ. ຫັນປະເທດທີ່ບໍ່ມີທ່າແຮງບົ່ມຊ້ອນທາງດ້ານການເຮັດກະສິກຳ ປູກຝັງລ້ຽງສັດ ເພາະເປັນພູສູງຫຼາຍ ກໍຫັນມາເປັນແບບ ຢາກເປັນ Battery of Asia. ເຖິງແມ່ນວ່າຕອນນີ້ເຮົາກໍເບິ່ງຖະໜົນຫົນທາງຍັງຄົງຂ້ອນຂ້າງມືດ ແລ້ວກໍບວກກັບຄ່າໄຟຟ້າຍັງຄົງຂ້ອນຂ້າງແພງ ມັນກໍເລີຍເປັນລັກສະນະແບບວ່າບໍ່ສົມກັບການຈະເປັນ Battery of Asia. ແຕ່ວ່າເບື້ອງຕົ້ນມັນກໍຊິປະມານນີ້ ເພາະວ່າການລົງທຶນມັນບໍ່ໝາຍຄວາມວ່າລັດຖະບານເຮົາເປັນເອົາເງິນມາລົງທຶນ 100 ເປີເຊັນເນາະ. ມັນກໍເວົ້າເລື່ອງແບບວ່າໃຫ້ນັກລົງທຶນມາລົງທຶນ ໃນນັ້ນກໍມີທັງໄທ ມີທັງຈີນນີ້ແຫຼະເຈົ້າ. ເອົາ ເບື້ອງຕໍ່ໄປນີ້ເຮົາກໍເຫັນແລ້ວວ່າກໍ່ສ້າງອັນນີ້ແລ້ວເນາະ ແຕ່ເຮົາຂໍອະນຸຍາດ ເຮົາຊິໄປທາງໃດກ່ອນວະ? ເບື້ອງຂວາມືອອກພຸ້ນ ໄປທາງພຸ້ນລົດຕິດຕອນນີ້ ມັນໄດ້ມາເລນນີ້ແຫຼະເນາະ. ເອົາໄປຊື່ຊະ ເອົາໄປຊື່ຊະ ແລ້ວກໍຊິອອກໄປທາງເຂດຊັງຈຽງຄືເກົ່າ. ແຖວນີ້ລະເຂດດົງນາໂຊກເນາະ. ແລ້ວບາດນີ້ເວົ້າບໍ່ທັນຈົບ ບາດນີ້ເຮົາກະເປີດປະຕູສູ່ໂລກພາຍນອກ ຮັບນັກລົງທຶນເຂົ້າມາລົງທຶນ. ຕາມທີ່ເຮົາຮູ້ແຫຼ່ງຂ່າວມາວ່າ ປະເທດລາວ ຫຼືວ່າ ສປປ ລາວນີ້ ບໍ່ໄດ້ເຈາະຈົງຮັບແຕ່ປະເທດເພື່ອນມິດ ຫຼືວ່າໃນລະບອບດຽວກັນ ບໍ່ແມ່ນ. ເພິ່ນເປີດກວ້າງເນາະເຈົ້າ, ເພິ່ນເປີດກວ້າງເບິດ ເປີດປະຕູສູ່ໂລກວ່າຊັ້ນຊະ. ເພິ່ນເປີດກວ້າງໃຫ້ນັກລົງທຶນທົ່ວທຸກມຸມໂລກເຂົ້າມາລົງທຶນຢູ່ໃນ ສປປ ລາວ. ບາດນີ້ມັນກໍຂຶ້ນຢູ່ກັບວ່າປະເທດໃດຊິມາລົງທຶນ ບາດນີ້ເນາະເຈົ້າ. ໂອ້ ເບື້ອງນັ້ນກໍຫຼາຍເດີ ແຕ່ເຮົາໄດ້ມາທາງນີ້ລະເຈົ້າ. ແນ່ນອນລະ ໜຶ່ງ ໃກ້ຈີນ ຄົນຈີນມີປະຊາກອນຫຼາຍປະເທດຈີນ ແລ້ວກໍບວກກັບທີ່ແບບວ່າ ເຂົາມີເງິນຫຼາຍ ລັດຖະບານສົ່ງເສີມນັກທຸລະກິດ ນອກຈາກທາງພາຍໃນແລ້ວກໍຍັງສົ່ງໃຫ້ນັກລົງທຶນໄປລົງທຶນຢູ່ຕ່າງປະເທດອີກ. ມັນບໍ່ໝາຍຄວາມວ່າມີແຕ່ປະເທດລາວ. ອັນນີ້ກໍແມ່ນເນາະ ນີ້ຊິຕອກເສົາເຂັມຢູ່ພຸ້ນອີກ. ໂອ້ ຕາຍ ຫຼາຍແທ້ໄດ້ວ່າ ມັນບໍ່ໄດ້ແມ່ນວ່າມີແຕ່ປະເທດລາວເທົ່ານັ້ນທີ່ວ່ານັກລົງທຶນຈາກຈີນມາລົງທຶນ ທົ່ວທຸກມຸມໂລກມີເບິດ. ເບິ່ງເອົາເອງເນາະ ເອົາຈັ່ງຊີ້ຊະ ເວົ້າຊະ ບາງຄົນນີ້ກໍຮູ້ກໍເຂົ້າໃຈເອົາເອງຢູ່ດອກ ເຂົາຕັ້ງວ່າເພີ້ເອົາຊື່ໆ. ຕຶກອາຄານເຕັມອາຍະຢູ່ແຕ່ລະປະເທດນະ ມັນບໍ່ໄດ້ໝາຍຄວາມວ່າມີແຕ່ເຈົ້າຂອງຜູ້ດຽວຫັ້ນເປັນຄົນສ້າງ ນັກລົງທຶນເຂົາໄປສ້າງກໍມີ. ສະນັ້ນປະເທດລາວ ຄັນຢາກໃຫ້ນັກລົງທຶນມາສ້າງ ມັນກໍເປັນຈັ່ງຊີ້ແຫຼະເຈົ້າ ກໍມີຄືກັນ. ອັນນີ້ນີ້ເປັນເວົ້າເລື່ອງການກໍ່ສ້າງເດ້ ເຮົາເອົາເຫດແລະຜົນມາເວົ້າເນາະ ບໍ່ແມ່ນເຮົາຊິ ເຮົາໄດ້ຫາເວົ້າໄດ້ນີ້ ຈໍເສົາເຂັມໄປນຳແຫຼະ. ສະນັ້ນ ໃນເມື່ອປະເທດອື່ນໆຢາກມາລົງທຶນກໍມາ ເພິ່ນກໍຮັບເບິດຫັ້ນນາ. ຄັນເວົ້າຈັ່ງຊີ້ກໍຊິວ່າເປັນກະບອກສຽງອີກ. ເຮົາເອົາຄວາມຈິງມາເວົ້າ ຕ້ອງຍອມຮັບຄວາມຈິງໃຫ້ໄດ້ເນາະ. ເພິ່ນຖາມວ່າມີແຕ່ຈີນ ກໍແນ່ນອນ ເຂົາມີເງິນ ເຂົາມາລົງທຶນເນາະ ມັນກໍແນ່ນອນຢູ່ແລ້ວ. ເຂົາມີເງິນ ເຂົາມາລົງທຶນ ເຂົາເປີດກວ້າງແລ້ວ. ເພິ່ນບໍ່ໄດ້ວ່າ ໂອ້ ປະເທດນັ້ນປະເທດນີ້ບໍ່ສາມາດມາລົງທຶນຢູ່ບ້ານຂ້ອຍໄດ້ເດີ ບໍ່ແມ່ນເນາະ. ອັນນີ້ກໍຢາກໃຫ້ແຟໆແດ່ໜ້ອຍໜຶ່ງ. ຕອນນີ້ປະເທດລາວກຳລັງມີການສ້າງສາໃຫ້ໂອກາດເນາະ ເຮົາມີແຕ່ສົງຄາມຜ່ານມາ ລູກຫຼານນີ້ກໍຢາກເຫັນເດ້ ຢາກເຫັນການສ້າງການສາເນາະ. ບໍ່ຢາກເຫັນສົງຄາມ ບໍ່ຢາກເຫັນຄວາມວຸ່ນວາຍພາຍໃນປະເທດ. ຄົນລາວເຮົາຫຼາຍຍຸກມາແລ້ວ ມັນເຈັບຊ້ຳມາຫຼາຍແລ້ວເນາະ. ບໍ່ເວົ້າເລື່ອງແຜ່ນດິນ ເວົ້າມາມັນຍືດຍາວຂອງເຮົາຫັ້ນນະ ບໍ່ເວົ້າເນາະ. ເອົາສ່ຳທີ່ເຮົາມີຢູ່ນີ້ ເຮົາກໍມາສ້າງພັດທະນາໃຫ້ມັນຈະເລີນຊະ. ສິ່ງທີ່ສຳຄັນທີ່ແອດມິນຢາກເວົ້າຄືກັນຕອນນີ້ກໍຄື ຢາກໃຫ້ຖະໜົນຫົນທາງໃນຂອບເຂດທົ່ວປະເທດລາວນີ້ເປັນທາງປູຢາງເບິດ ປູຄອນກຣີດແຮງດີ. ບ່ອນໃດທີ່ມັນເປ່ເພຫຼາຍ ແຕ່ລະປີສ້ອມແຊມ ເສຍແຕ່ງົບປະມານໄປດອກລາວ ເທຄອນກຣີດໃສ່ເລີຍ ໃຫ້ມັນແໜ້ນໜາຖາວອນບາດດຽວ ເຮັດມັນຄັກໆຫັ້ນນະ. ຄັນຖະໜົນຫົນທາງດີ ປະເທດລາວເຮົານີ້ນະເຈົ້າ ງາມ ແລ້ວກໍບໍ່ໄດ້ຂີ້ຮ້າຍອີກແລ້ວເນາະ. ເຖິງແມ່ນວ່າມັນຈະເບິ່ງບໍ່ຄືແບບຊິຕີ້ໃຫຍ່ແທ້ ເອົາວ່າກໍບໍ່ເປັນຫຍັງ. ເຮົາມີທາງທ່ຽວສະດວກສະບາຍ ປະຊາຊົນເຂົາເຈົ້າຢູ່ດີກິນດີກໍພໍແລ້ວ. ບໍ່ຢູ່ດີກິນດີເຂົາຫາກຫາເອງເນາະ. ສົມມຸດວ່າຜູ້ຢູ່ພູດອຍປູກໝາກກະໂພດສາລີ ຄັນທາງດີຄົນກໍໄປທ່ຽວ ເຂົາກໍແວ່ຊື້ ເງິນກໍສຳຜັດລົງຢູ່ຈຸດບ່ອນຂອບເຂດຊົນນະບົດຫັ້ນ ຈັ່ງຊີ້ນະ. ແອດມິນຄິດວ່າຢາກໃຫ້ເປັນແບບນັ້ນ. ດຽວແອດມິນຊິພາໄປເບິ່ງກ່ຽວກັບເລື່ອງ ອັນນ່າ ຖະໜົນຫົນທາງ 13 ເໜືອວ່າເປັນແນວໃດເນາະ ບາງຈຸດເດີ. ຖ້າເບິ່ງເດີ ແອດມິນໄປແທ້ ແຖວນີ້ແອດມິນຈະໄປແທ້ເນາະ ຈະໄປແທ້. ໂອ້ຍ ຕາຍ ຊື່ເມື່ອກີ້ນີ້ໄປຮອລິເດອິນເດີເຈົ້າ. ແອດມິນງົງໄປລະ ມັກແຕ່ເວົ້າຫຼາຍ ເກືອບອອກໄປທາງນັ້ນ ພໍດີຫຍຸ້ງໃຫຍ່ໄປທາງນັ້ນ ລົດຫຼາຍ ລົດຕິດ. ມັນຊິກ່ຽວມາ ເຮົາຈະມາອີກ ບັດນີ້ເຮົາຈະເຂົ້າມາທາງຊັງຈຽງ ເຈົ້າທ່ານຜູ້ຊົມ. ສຳຄັນນີ້ນະ ຖະໜົນຫົນທາງນະ ບ້ານເຮົານີ້ນະ ປະເທດລາວເຮົານີ້ນະເນາະ. ແຕ່ວ່າດຽວນີ້ກໍເລີ່ມດີຫຼາຍ ແຕ່ກີ້ນີ້ແຮງບໍ່ອັນນັ້ນໃດ ຖືວ່າກໍສົມຄວນເຕີບໃດ. ມັນເວົ້າເລື່ອງເງິນສ້າງເດ້ເນາະ ມັນເວົ້າເລື່ອງເງິນສ້າງເດ້. ສະນັ້ນມັນກໍຊິດີຂຶ້ນຫັ້ນແຫຼະໃນອະນາຄົດນີ້. ຄັນ 13 ເໜືອດີເບິດ ຢ້ຳ 13 ເໜືອນີ້ຄວນປູຄອນກຣີດ ຈະເໝາະສົມທີ່ສຸດ ເນື່ອງຈາກວ່າມັນເປັນພູ ແລ້ວກະມີຫ້ວຍນ້ຳລຳທານຕະຫຼອດ ນ້ຳມັນມັກເຈາະເຈື່ອນລົງຫັ້ນ. ຄັນເປັນທາງຢາງນີ້ ມັນກະຊິມັກກົນ ຄອນກຣີດ ລົດໜັກກະທ່ຽວຫຼາຍ ເໝາະສົມທີ່ສຸດ ໃສ່ເລີຍເນາະ. 13 ເໜືອ 13 ໃຕ້ແລ້ວນີ້ ໂອເຄນະ. ບາດນີ້ທາງເຂົ້າໄປຫາບ້ານກັນແຕ່ລະບ້ານແລ້ວ ກະຖືວ່າດີແລ້ວ ສຸດຍອດລະ. ເອົາ ບາດນີ້ເຮົາມາເວົ້າເລື່ອງນີ້ ເພິ່ນມີທຶນຫຼາຍ ຈີນ ພິ່ນກໍມາລົງທຶນຫຼາຍ ບໍ່ວ່າຈະເປັນເຂດເສດຖະກິດພິເສດ ບໍ່ວ່າຈະເປັນເຂດພັດທະນາກວມລວມ ນ້ອຍໃຫຍ່ ເຂດອຸດສາຫະກຳ ຈັ່ງຊີ້ ບ້ານເຮົາມັນເກີດຂຶ້ນມີຫຼາຍ ລ້ວນແລ້ວແຕ່ຈີນເຂົາເຈົ້າມາສຳປະທານຕອນນີ້. ເປັນຫຍັງຈຶ່ງວ່າຊັ້ນ ຄືໃຫ້ຈີນຫຼາຍແທ້? ຕາມທີ່ມຸມມອງເຮົາຄິດນີ້ວ່າ ເພາະວ່າເພິ່ນມີເງິນເນາະ ຄືເຮົາເວົ້າຜ່ານມາແຫຼະວ່າ ບໍ່ໄດ້ກີດກັ້ນວ່າບໍ່ໃຫ້ຊາດໃດມາລົງທຶນ ມາ ຄະແນນວ່າມີເງິນມາລົງທຶນ. ສ່ວນວ່າວຽກອື່ນໆເນາະ ຄັນເຮົາຊິໄປເວົ້າໃນມຸມມອງການເມືອງວ່າ ໂອ້ຍ ຈີນມັນຊິມາຍຶດຫຍັງເບິດລະ ເຮົາກໍຄິດເອົາຊະ ທາງທີ່ບວກກໍມີ ເຮົາກໍມີກົດໝາຍເດ້ ມີເຈົ້າໜ້າທີ່ ມີກົດໝາຍຄຸ້ມຄອງຢູ່ ເພິ່ນກໍໜ້າຈະເຮັດຢູ່ຕິບໍເນາະ ຄັນບໍ່ເຮັດມັນຊິເປັນໄດ້ບໍ່? ໂອ້ ຕອນນີ້ເຮົາເຂົ້າໄປບໍ່ໄດ້ເນາະ ທາງເບື້ອງໃນພີ້ເຕັມເດີເຈົ້າທ່ານຜູ້ຊົມ ກໍ່ສ້າງຫັ້ນນະ ທາງເບື້ອງໃນຫັ້ນຫຼາຍ. ນີ້ເຂດຊັງຈຽງ ນີ້ມາໃໝ່ອີກນີ້. ໂອ້ ບໍ່ແມ່ນງ່າຍເດ້ໃນເຂດນີ້ ສຽງເວົ້າແອດມິນ ມັນບໍ່ແມ່ນວ່າ ອັນນ່າ ອີຫຍັງກໍ ຄືເພິ່ນເວົ້າ ບາງຄົນກໍດ່າແອດມິນໄດ໋ ມາລົງຈັ່ງຊີ້ ໂອ້ ບໍ່ຈີນ ເຈົ້າຊິມາເວົ້າການເມືອງຂ້ອຍອີຫຍັງ ຂ້ອຍເປັນຄົນໄທໃຫ້ເຈົ້າເບິ່ງ ເຈົ້າບໍ່ຢາກເບິ່ງເຈົ້າກໍເລື່ອນຜ່ານ ແຄ່ນັ້ນນະ. ນີ້ ເມື່ອກີ້ຄັນເຮົາອອກມາທາງນັ້ນ ມັນຈະອອກມາ ມາຊອດນີ້ເນາະ. ໂອ້ຍ ສ້າງອີ່ຫຼີອີ່ຫຼໍນີ້ນະເຈົ້າ. ເບື້ອງນີ້ເຮົາຍັງໄປບໍ່ທັນອີກເດ້ນີ້ ຄືຊິບໍ່ໄດ້ໄປລະນີ້. ເບິ່ງແມ່ຕຶກອາຄານນີ້ ສ້າງໃໝ່ເບິດນີ້ແຫຼະ. ໂຜຂຶ້ນມາ ສັງເກດເຫັນຮອຍໃໝ່ໆ ທີ່ວ່າມີຜ້າຂຽວປົກຄຸມນີ້ ໝາຍຄວາມວ່າໂຄງການກໍ່ສ້າງໃໝ່. ໂອ້ ໄຟນີ້ມັນຕາຍເນາະ ໄຟເຫຼືອງມັນຕາຍເຈົ້າ. ໄຟເຫຼືອງໄຟແດງມັນຕາຍນີ້ນະເນາະ. ມາເບິ່ງແດ່ເດີ ໜ່ວຍງານທີ່ກ່ຽວຂ້ອງ ລົດໄປຍາກເນາະ ສ່ຽງຕໍ່ການເກີດອຸບັດຕິເຫດນີ້ ມີແຕ່ເຫຼືອງ ເພິ່ນໃຫ້ຄ່ອຍໄປ. ອ້າວ ມີ ເຂດນີ້ແມ່ນຊັງຈຽງ ແລ້ວກໍມີເດ້ນີ້ນະ. ຢ້ຳອີກເທື່ອໜຶ່ງເດີ ນີ້ເຮົາເຫັນມີພຽງແຕ່ຢູ່ທີ່ແຄມທາງຊື່ໆນະເຈົ້າ ມີແຕ່ຢູ່ແຄມທາງຊື່ໆ. ເຮົາຍັງມີຢູ່ ເຂົ້າໄປຮ່ອມໄປພຸ້ນນະ ຍັງມີຫຼາຍໃນການກໍ່ສ້າງຫັ້ນນະ. ສະນັ້ນມຸມສູງຈະເຫັນຊັດເຈນດີ ແລ້ວມີໂອກາດເນາະ ຈັ່ງໄປເບິ່ງມຸມສູງນຳກັນ. ຈີນເບິດນີ້ແຫຼະນີ້ນະ ນີ້ນະ ຄັນຊິແມ່ນນີ້ນະ. ລາວເຮົາກໍຊິມີຢູ່ຕິ ແຕ່ວ່າກໍຊິມີໜ້ອຍ. ນີ້ຄືຕົວໜັງສືຈັ່ງຊີ້ ອັນນ່າ ຢ່າງດ່ວນນະ ຄືລາວເຮົາເນາະ. ຫຼືວ່າເພິ່ນໃຫ້ຈີນເຮັດເບິດແລ້ວບໍ່ນີ້ເດ້. ເຂດມານີ້ມີຮ້ານ ສ່ວນໃຫຍ່ຢູ່ນີ້ແມ່ນປະເພດຮ້ານອາຫານຫຼາຍເດີເຈົ້າ. ມີຮ້ານອາຫານ ມີໂຮງແຮມ ບ້ານພັກແທບບໍ່ມີດອກ. ແຕ່ບ່ອນຮ້ານອາຫານ ຮ້ານຄ້າຂາຍນີ້ນະ ຮ້ານສະດວກຊື້ ຮ້ານຄ້າຂາຍຫຼາຍ. ໄປທາງນັ້ນກໍມີນະ ແຕ່ແອດມິນຈະພາທ່ານຜູ້ຊົມເຂົ້າໄປເບິ່ງ ໄປເບິ່ງຊະ ດຽວຊິອອກທາງນັ້ນ. ທີ່ຈິງໄປເບິ່ງນັ້ນມີເດີເຈົ້າ ແອດມິນບໍ່ໄປ ແອດມິນຈະເຂົ້າມາອັບເດດໃຫ້ທ່ານຜູ້ຊົມໄດ້ເບິ່ງ ຢູ່ໃນຈຸດຂອບເຂດຂອງຊັງຈຽງນີ້ ວ່າແຕ່ວ່າມານີ້ມີຫຍັງຄິດຢາກຊື້ບໍ່ນີ້ນະເນາະ. ມີເງິນເນາະ ກໍຢາກຊື້ ແຕ່ວ່າບໍ່ມີເງິນ ມັນອັນຕະລາຍ. ນີ້ລະ ເລື່ອງອື່ນໆເນາະເຈົ້າທ່ານຜູ້ຊົມ ມັນກໍຊິປາສະຈາກຍາກ ແມ່ນໃຜກໍບໍ່ຢາກໃຫ້ມັນເປັນແບບວ່າຂາວສະອາດເບິດຫັ້ນນະເຈົ້າ. ຄົນມັນຫຼາຍ ບັດນີ້ມັນກໍເວົ້າເລື່ອງການທີ່ປະກອບທຸລະກິດ ມັນຈະແຕກຕ່າງກັນຫັ້ນນະເຈົ້າ ວ່າຄົນຈະຄິດແບບໃດຫັ້ນນະເນາະ. ກໍຂໍໃຫ້ເປັນວຽກງານຂອງທາງເຈົ້າໜ້າທີ່ເນາະ. ນີ້ສ້າງໃໝ່ເບິດ ໂອ້ ສະອອນເດ້ ຕຶກທາງກາງກໍແລ້ວເດ້. ຂໍໃຫ້ເປັນວຽກງານຂອງທາງໜ່ວຍງານຮັບຜິດຊອບເພິ່ນຊະ ເຈົ້າໜ້າທີ່ຕຳຫຼວດ ແລະກໍກົດໝາຍເນາະ. ບ້ານເມືອງເຮົາຮັບຮອງເດ້ ສ້າງໃໝ່ເບິດ ສະອອນ ສະອອນ. ຊັງຈຽງ ຊັງຈຽງ ຊັງຈຽງນີ້ຍັງໄວກວ່າອັນນັ້ນຊ້ຳເນາະ ສ້າງນີ້ນະ. ຍັງເຂດເສດຖະກິດພິເສດຢູ່ນະຄອນວຽງຈັນເຮົາມີຫຼາຍເຂດໃດ໋ ແຕ່ເພິ່ນເຮັດນີ້ບາງບ່ອນນີ້ ໂອ້ ບໍ່ຄັກນະເຈົ້າ. ເຮັດແບບແປະໆ ບາງໆ ເປາະໆ ແປະໆ ມັນໝາຍຄວາມວ່າຢ່າງໃດ? ຫຼາຍຢ່າງເດ້ເນາະ ເວົ້າໄປຫຼາຍຈັກໜ່ອຍກໍຊິວ່າອີກລະ. ແມ່ຈີນນະຄັບ ອັນນີ້ບາງຄົນນີ້ກໍ ມັນກໍເວົ້າຟ້າວໂພດຫັ້ນນະ ອັນນີ້ກໍຕ້ອງລະວັງໃນການເບິ່ງຂັບລົດເດີ. ອັນນີ້ຕົວໃດທີ່ເຮົາຄວນຕິກໍຕ້ອງຕິໄດ໋ ຕົວໃດທີ່ເປັນອັນຕະລາຍຕໍ່ການຂັບລົດຫຍັງຕ່າງໆ ເຮົາຕ້ອງໄດ້ພ້ອມໃຈກັນເບິ່ງທາງໃຫ້ດີ. ໂອ້ ສ້າງຫຼາຍເຈົ້າທ່ານຜູ້ຊົມ ຈັກຊິໄປທາງໃດລະນີ້ນະ ມັນຫຼາຍ. ສ້າງໃໝ່ພຸ້ນ ຕິດໆໆໆໆ. ອັນນີ້ຕຶກເກົ່ານີ້ ມໍນະ ແຕ່ໄປພຸ້ນຄືຊິບໍ່ໄປແລ້ວ ເພາະວ່າມັນອາດຈະເປັນທາງຕັນ ເຂົາໃຫ້ອອກນີ້ເລີຍເນາະ. ກໍ່ສ້າງ ໂອ້ ສະອອນ ສະອອນ ກໍ່ສ້າງຫຼາຍທາງກໍເປັນຈັ່ງຊີ້ແຫຼະ ມັນກໍເລີ່ມເພ. ແຕ່ວ່າເຊື່ອດອກວ່າຈີນ ອັນເຂົານີ້ ຖ້າສົມມຸດວ່າເຂົາເຮັດແລ້ວນີ້ ທາງມັນກໍຕ້ອງເຮັດໃໝ່ ບໍ່ເຮັດໃໝ່ກໍຄືຊິໄປຍາກ ຄືຊິບອກ ຫຼືແນວໃດ. ເອົ້າ ເຮົາຈະໄປຈັ່ງໃດລະບາດນີ້? ໂອ້ ເຂົາບໍ່ໃຫ້ສວນຊົນກັນເນາະ. ລົງໄດ້ຢູ່ບໍ່? ຄືເຫັນຄົນລົງ. ໄປໄດ້ຢູ່. ນີ້ມັນເປັນທາງສອງເລນ ໄປໄດ້ຢູ່. ເຮົາອອກທາງພີ້ ມາໃຫ້ເບິ່ງດອກ. ໂອ້ ເນາະ ສະອອນ ສະອອນ ເພິ່ນມາສ້າງມາຄ້າມາຂາຍ. ຄົນຈີນກໍຊິເຂົ້າມາຢູ່ພີ້ຫຼາຍແຫຼະ ບາດນີ້ເຕັມເລີຍລະ. ໂອ້ ເຮົາເລາະບໍ່ທັນເບິດເດີ ຊັງຈຽງນີ້ເຈົ້າທ່ານຜູ້ຊົມ. ສະເພາະໃນເຂດຕະຫຼາດຊັງຈຽງກໍຍັງປານນີ້ແລ້ວ. ມັນເປັນໂຊນ ເປັນລັກສະນະແບບ ຄົນກໍຊິມາກອງຢູ່ນີ້ແຫຼະເບິດ ຄົນຈີນຄົນຫຍັງແຫຼະ. ພວກມາຊື້ເຄື່ອງຊື້ຫຍັງນີ້ກໍມາຊື້ຢູ່ນີ້ແຫຼະ ສ່ວນໃຫຍ່ເຈົ້າທ່ານຜູ້ຊົມ. ມັນກໍໄດ້ມີປະໂຫຍດນຳກັນຫັ້ນແຫຼະ ມີປະໂຫຍດຫຼາຍຢູ່ດອກ. ໂຮງແຮມຢູ່ນີ້ເນາະ ແຕ່ວ່າຈຸດດີມັນມີຫຼາຍຄືກັນ. ສົມມຸດວ່າເຮົາຢາກໄດ້ເຄື່ອງນີ້ນະ ເຮົາບໍ່ຈຳເປັນຕ້ອງໄປຕ່າງປະເທດ ໄປຊື້ຂ້າມໄປຕ່າງປະເທດ ມາຊື້ຢູ່ນີ້ ເພາະວ່າເຄື່ອງນີ້ບາງອັນສ່ວນໃຫຍ່ຢູ່ນີ້ມັນກໍມີຢູ່ແບບດຽວກັບຢູ່ຕ່າງປະເທດນະເຈົ້າ. ແລ້ວກໍສົມມຸດວ່າຈະເວົ້າວ່າ ໂອ້ຍ ເຄື່ອງຈີນບໍ່ດີນີ້ ຖາມດູ ອັນນີ້ຄວາມຈິງເນາະ. ຄັນວ່າລາຄາຖືກນີ້ກໍຊິໃຫ້ມັນດີຄືເຮົາຕ້ອງການຢາກໄດ້ແບບແທ້ໆ ແບບອັນນັ້ນບໍ່ເນາະ. ອັນນີ້ເຮົາກໍຕ້ອງເບິ່ງເຫດແລະຜົນແດ່ໃດ ມັນກໍຊິສົມລາຄານະ. ຈີນເຂົາເຮັດນີ້ນະ ມັນຊິເປັນລັກສະນະແບບສົມລາຄານະ ແບບສົມລາຄາ. ເຈົ້າຢາກໄດ້ເຄື່ອງແພງຍີ່ຫໍ້ດີນີ້ ໂອ້ຍ ເຂົາຈັດໃຫ້ ເຫັນບໍ່? ອັນນ່າ ຕອນຂ່າວລ່າສຸດ ແຂ່ງຂັນກັນ ປະເທດຈີນນະເປັນຜູ້ຜະລິດຍີ່ຫໍ້ແບຣນດັງໆ ແຕ່ວ່າມັນບໍ່ແມ່ນຂອງເຂົາ ແຕ່ວ່າເຂົາເຈົ້າຈ້າງຈີນຜະລິດ ແລ້ວຜູ້ເອົາໄປໃຊ້ມັນບໍ່ແມ່ນລາຄາທີ່ເຕັມຕາມປົກ ມັນລາຄາເປັນແບຣນມືສອງ ຄັນຊິເວົ້າແລ້ວຫັ້ນນະ. ກໍຊິປະມານນັ້ນ ຕ່າງແຕ່ວ່າຄຸນນະພາບມັນດີ ອອກມາຈາກຈີນ ແຕ່ເວລາໄປຍ້ອມແມວ ຜູ້ທີ່ຖືໄປເບິ່ງ ມັນກໍອັນດຽວກັນເປະຫັ້ນນະເຈົ້າທ່ານຜູ້ຊົມ. ມັນກໍເລີຍແບບວ່າ ຜູ້ທີ່ເຮັດແມ່ນຈີນເນາະ ຊີ້ນະ ເຂົາກໍເວົ້າຢູ່ເດ້. ຍາມໃດກໍຖິ້ມອັນໃດ ເຂົາເວົ້າຈັ່ງຊີ້ນີ້ ຫຼາຍຄົນກໍຊິຄິດວ່າເຮົາໂປຣບໍ່ ໂປຣຈີນບໍ່. ອັນນີ້ເຮົາກໍເວົ້າຕາມເຫດແລະຜົນຄວາມເປັນຈິງຂອງມັນນີ້ແຫຼະເຈົ້າ. ສົມມຸດວ່າຄືບາງຄົນກໍບໍ່ເຄີຍມາວຽກ ມາປະເທດລາວຈັກເທື່ອເນາະ ບໍ່ເຄີຍມາຢູ່ນີ້ຄືເຮົາຢູ່ນີ້ນະ ກໍບໍ່ຮັບຮູ້ປານໃດ ບໍ່ຄ່ອຍຮູ້ປານໃດ. ຮູ້ແຕ່ວ່າເວລາເຂົາເວົ້າວ່າ ຈີນອັນນັ້ນອັນນີ້ ຈີນເທົາ ຈີນຈັ່ງຊັ້ນຈັ່ງຊີ້ນີ້ ມັນກໍເລີຍຈີນເທົາໄປເບິດທຸກຄົນນະ. ໂດຍສະເພາະຄັນວ່າຈີນນີ້ ຢູ່ເມືອງລາວນີ້ແມ່ນເປັນຈີນເທົາໂລດໃນສາຍຕາເຂົາຫັ້ນນະ. ແອດມິນນີ້ເຄີຍກິນເຄີຍນອນເຮັດວຽກຢູ່ນຳເຂົາຫັ້ນນະ ເຄີຍເນາະ. ອັນນີ້ເວົ້າຄວາມຈິງນະ ມັນເປັນການລົງທຶນນະ ສ່ວນໃຫຍ່ ກໍຄືເວົ້າ ແມ່ນໃຜທີ່ມາເຮັດຜິດກົດໝາຍ ກໍຕ້ອງໄດ້ໄປຕາມກົດໝາຍຊີ້ນະ ປະມານນັ້ນນະເຈົ້າ. ເອົາລະ ແລ້ວແຕ່ມຸມມອງໃຜຊິເຂົ້າໃຈ. ແຕ່ສະນັ້ນ ສິ່ງທີ່ເຮົາຢາກໃຫ້ຮູ້ນີ້ກໍແບບວ່າ ຕ້ອງທຳໃຈ ຕ້ອງເປີດໃຈໄດ້ໜ້ອຍໜຶ່ງເນາະ. ເອົ້າ ຖືວ່າເປັນກ່ຽວກັບເລື່ອງເຮົາມາອັບເດດໂຄງການກໍ່ສ້າງຢູ່ທີ່ແຖວໃນລັດສະໝີປະມານ 4-5 ກິໂລແມັດມົນທົນຂອງຊັງຈຽງ ກະໃຫ້ທ່ານຜູ້ຊົມເຫັນ ຢ້ຳອີກເທື່ອໜຶ່ງວ່າມັນເປັນພຽງແຕ່ບາງຊ່ວງຊື່ໆເດີເຈົ້າ ມັນບໍ່ທັນໄດ້ຄົບຈົບເບິດເນາະ ເປັນບາງຊ່ວງຊື່ໆ ມັນກະເລີຍໄດ້ເຫັນສ່ຳນີ້ ຍັງອາດຈະຍັງມີອີກຫຼາຍບ່ອນ ຄັນແອດມິນຈະໄປອີກນີ້ ໂອ້ ກະບໍ່ແມ່ນງ່າຍເດ້ເນາະ. ກະສະນັ້ນກະຫວັງຢ່າງຍິ່ງວ່າທ່ານຜູ້ຊົມຄົງເຂົ້າໃຈ ອັນນີ້ແອດມິນທ່ານໃດ ອີກເທື່ອໜຶ່ງ ເພື່ອເປັນການຊັບພອດເນາະ ສົ່ງເສີມ ແລະກະຄິດວ່າແອດມິນສ້າງຜົນປະໂຫຍດໃຫ້ກັບທ່ານຜູ້ຊົມ ໂດຍການໄດ້ເບິ່ງໄດ້ເຫັນຕ່າງໆ ຄັນຢາກອຸດໜູນ ປະກອບສ່ວນສະໜັບສະໜູນຊັບພອດແອດມິນ ກະຢ່າລືມເດີ ທ່ານສາມາດຊັບພອດແອດມິນໄດ້ເນາະ ແອດມິນຈະເອົາ QR code ປະໄວ້ ມີທັງບັນຊີເງິນກີບ ບັນຊີເງິນໂດລາ ແລ້ວແຕ່ຕາມຈຸດປະສົງ ແລ້ວແຕ່ຕາມຄວາມເໝາະສົມຂອງທ່ານຜູ້ຊົມທີ່ຈະໃຫ້ຫັ້ນແຫຼະ ວ່າສ່ຳໃດບໍ່ວ່າກັນເນາະ. ອັນນີ້ເວົ້າໄດ້ເທື່ອນີ້ ແຕ່ກ່ອນວ່າເຂົາບໍ່ເຄີຍຈັກເທື່ອມາເທື່ອນີ້ ກໍຢ່າວ່າ ເພາະວ່າມັນຊ່ອງຂອງເຮົາແນ່ນອນວ່າມັນຄົນເບິ່ງກໍຫຼຸດໜ້ອຍຖອຍລົງ ແລະກໍບວກກັນກັບທາງສະຖານະການໂລກຂອງເຮົາມັນປ່ຽນແປງ ຄົນອາດຈະໄປເບິ່ງແນວອື່ນກ່ອນກໍມີ ສະນັ້ນກໍໄດ້ເຮັດໃຫ້ຫຼຸດລົງ ຫຼືວ່າບໍ່ມັກອີ່ຫຍັງຕ່າງໆ. ຄັນຢາກໃຫ້ແອດມິນມີຊ່ອງຢູ່ໄດ້ຕະຫຼອດ ຈັ່ງຊີ້ກໍຕ້ອງອຸປະຖຳຊ່ວຍກັນນະເຈົ້າ. ຂອບໃຈຫຼາຍທີ່ຕິດຕາມຮັບຊົມ. ສະບາຍດີເຈົ້າ.